ສະບາຍດີທ່ານຜູ້ຟັງທັງຫຼາຍ. ບົດຂ່າວກິລາທີ່ສຳຄັນໃນມື້ນີ້, ທາເຄລຸເປີດເກມໂກດໂໝດ ກ່ອນຄວ້າໄຊຊະນະນັອກລົດຖັງ ຈິດເມືອງນົນ ສ້າງປະຫວັດສາດໃນວັນແຊມປຽນຊິບ. ວົງການກິລາຕໍ່ສູ້ລະດັບໂລກຕ້ອງສັ່ນສະເທືອນອີກຄັ້ງ ເມື່ອທາເຄລຸ ນັກຊົກຊາວຍີ່ປຸ່ນ ຈອມບູ້ຜູ້ມີສະໄຕດຸເດືອດ ສາມາດເປີດໂໝດສຸດໂຫດ ຫຼື ແຟນມວຍທີ່ເອີ້ນວ່າໂກດໂໝດ ກ່ອນຈະປິດບັນຊີໄຟສຸດທ້າຍດ້ວຍການຊະນະນັອກລົດຖັງ ຈິດເມືອງນົນ ຍອດນັກຊົກຂວັນໃຈຊາວໄທ ໃນສັງວຽນວັນແຊມປຽນຊິບ ຢ່າງເຫຼືອເຊື່ອ. ໄຟນີ້ເປັນການພົບກັນລະຫວ່າງສອງສຸດຍອດນັກສູ້ລະດັບໂລກ ທີ່ແຟນກິລາຕໍ່ສູ້ລໍຖ້າມາດົນ, ໂດຍຝ່າຍໜຶ່ງແມ່ນລົດຖັງ ຈິດເມືອງນົນ ຈອມບູ້ສາຍແຂງ ຜູ້ຂຶ້ນຊື່ເລື່ອງຄາງເຫຼັກ ແລະ ຄວາມດຸດັນບໍ່ຢ້ານໃຜ. ສ່ວນອີກຝ່າຍແມ່ນທາເຄລຸຈາກຍີ່ປຸ່ນ, ນັກຊົກຜູ້ທີ່ມີຄວາມໄວ ແລະ ຄວາມແມ່ນຍຳ ແລະ ຫົວໃຈນັກສູ້ທີ່ບໍ່ຍອມຖອຍ. ທັນທີທີ່ລະຄັງຍົກທຳອິດດັງຂຶ້ນ, ບັນຍາກາດໃນສະໜາມແທບຈະລຸກເປັນໄຟ. ລົດຖັງເປີດເກມບຸກທັນທີ ຕາມສະໄຕປະຈຳຕົວ, ເດີນກົດດັນ, ປ່ອຍໝັດໜັກໆ ແລະ ເຕະຕັດລ່າງໃສ່ຄູ່ຕໍ່ສູ້ຢ່າງຕໍ່ເນື່ອງ. ຈົນຫຼາຍຄົນຄິດວ່າທາເຄລຸອາດຈະຕ້ອງພົບຄືນທີ່ຍາກລຳບາກທີ່ສຸດ, ແຕ່ສິ່ງທີ່ເກີດຂຶ້ນກັບກາຍເປັນພາບທີ່ທຸກຄົນຈື່ຈຳ ເມື່ອທາເຄລຸໂດນນັບ, ແຕ່ກັບລຸກຂຶ້ນມາພ້ອມຮອຍຍິ້ມ, ສາຍຕາເຕັມໄປດ້ວຍຄວາມມຸ່ງໝັ້ນ, ບໍ່ມີຄຳວ່າຢ້ານ. ແຟນມວຍຫຼາຍຄົນບອກຕົງກັນວ່າ ນັ້ນຄືຊ່ວງທີ່ທາເຄລຸເຂົ້າສູ່ໂກດໂໝດຢ່າງແທ້ຈິງ. ຫຼັງຈາກນັ້ນຮູບເກມກໍປ່ຽນໄປທັນທີ ເມື່ອທາເຄລຸອ່ານເກມ ແລະ ອ່ານຈັງຫວະຂອງລົດຖັງ ຈິດເມືອງນົນ ໄດ້ຢ່າງຊັດເຈນຂຶ້ນ. ໃຊ້ຟຸດເວີກທີ່ຄົມກິບ, ເຂົ້າອອກຢ່າງສະຫຼາດ ແລະ ແຢບໝັດເບົາໆ, ລວມໄປເຖິງອອກໝັດສຸດສວນກັບຢ່າງແມ່ນຍຳ, ຈົນລົດຖັງທີ່ເຄີຍເປັນຝ່າຍຄຸມເກມ ກາຍເປັນຝ່າຍຖອຍເກມນັ້ນເອງ. ຊັອດທີ່ສຳຄັນທີ່ເກີດຂຶ້ນໃນຈັງຫວະທີ່ລົດຖັງເດີນເຂົ້າຫາດ້ວຍຄວາມໝັ້ນໃຈເຕັມຮ້ອຍ, ແຕ່ຖືກທາເຄລຸດັກທາງ, ດັກຈັງຫວະໄດ້ດ້ວຍໝັດສວນເຂົ້າເຕັມໆ, ສົ່ງຜົນໃຫ້ລົດຖັງ ຈິດເມືອງນົນ ເສຍອາການຢ່າງຊັດເຈນ, ກ່ອນທີ່ຈະໂດນຊຸດໃຫຍ່ຕາມຊ້ຳ, ຈົນກຳປັ້ນການຕັດສິນຂອງກຳມະການຕ້ອງເຂົ້າມາຢຸດໄຟ, ປະກາດໃຫ້ທາເຄລຸເປັນຝ່າຍຊະນະນັອກ ທ່າມກາງສຽງຮ້ອງໂຫ່ດັງສະໜັ່ນຂອງຜູ້ຊົມທົ່ວສະໜາມໃນເວລານັ້ນ. ໄຊຊະນະຄັ້ງນີ້ບໍ່ແມ່ນພຽງແຕ່ການໄຊຊະນະທຳມະດາ, ແຕ່ເປັນການສ້າງປະຫວັດສາດ, ເພາະທາເຄລຸເປັນນັກຊົກຄົນທຳອິດທີ່ສາມາດຊະນະນັອກລົດຖັງໃນເວທີວັນແຊມປຽນຊິບໄດ້. ສິ່ງນີ້ເຮັດໃຫ້ຊື່ຂອງລາວຖືກຈາລຶກທັນທີ. ຫຼັງຈາກຈົບໄຟ, ທາເຄລຸໃຫ້ສຳພາດດ້ວຍນ້ຳຕາແຫ່ງຄວາມພາກພູມໃຈຂອງລາວວ່າ, ນີ້ແມ່ນອີກໜຶ່ງໄຟທີ່ໜັກທີ່ສຸດໃນຊີວິດຂອງຂ້ອຍ ແລະ ຂ້ອຍເຄົາລົບລົດຖັງຢ່າງສູງ, ເພາະເປັນນັກສູ້ທີ່ມີຫົວໃຈທີ່ແຂງແກ່ງຢ່າງແທ້ຈິງ. ການຊະນະຄັ້ງນີ້ເປັນຜົນຈາກການຝຶກໜັກ ແລະ ການບໍ່ຍອມແພ້ຂອງຂ້ອຍນັ້ນເອງ. ຂະນະທີ່ແຟນມວຍທົ່ວໂລກຕ່າງອອກມາຊື່ນຊົມທັງສອງຄົນ, ໂດຍສະເພາະຄວາມກ້າຫານຂອງລົດຖັງທີ່ຍັງສູ້ຈົນເຖິງວິນາທີສຸດທ້າຍ ແລະ ຄວາມສຸດຍອດຂອງທາເຄລຸທີ່ສາມາດພິສູດໃຫ້ໂລກໄດ້ເຫັນແລ້ວວ່າ ລາວຄືນັກສູ້ລະດັບພິເສດຢ່າງແທ້ຈິງ. ໄຟນີ້ຈະບໍ່ແມ່ນພຽງແຕ່ເປັນການແຂ່ງຂັນ, ແຕ່ເປັນບົດພິສູດຂອງຫົວໃຈນັກສູ້, ຄວາມກ້າຫານ ແລະ ຈິດວິນຍານຂອງນັກຮົບຢ່າງແທ້ຈິງ. ຊື່ຂອງທາເຄລຸໃນຄືນນີ້ຈະບໍ່ແມ່ນພຽງນັກສູ້ຈາກປະເທດຍີ່ປຸ່ນ, ແຕ່ແມ່ນຜູ້ຊາຍທີ່ກ້າເດີນເຂົ້າຫາຄວາມກ້າຫານ, ຄວາມທ້າທາຍ ແລະ ກາຍເປັນຄົນທີ່ຢືນຢູ່ຈຸດສູງສຸດຂອງຄືນແຫ່ງປະຫວັດສາດນັ້ນເອງ.